ຕໍ່ໄປກໍຄືເລື່ອງບ້ານ ບາດນີ້ພີ່ນ້ອງເນາະ ທາງບໍ່ຊຽງຍັງມີງົບຢູ່ 11 ລ້ານກັບ 2,000 ບາດໃນຕອນນີ້ນີ້. ບັດນີ້ເນາະ ທາງບໍ່ຊຽງຢາກຖາມທາງພີ່ນ້ອງ FC ເຮົາວ່າ ເຮືອນນີ້ບໍ່ຊຽງຈະແຈ້ງກ່ອນພີ່ນ້ອງເອີຍ ຈະເອົາສ່ຳປະມານກັບເຮືອນຂອງທາງບ່າວນ້ອຍ ຕິດກັບເຮືອນນ້ອງແຊ ທີ່ລາວເປັນລົມໝູສັກຫັ້ນນະພີ່ນ້ອງ. ບໍ່ຊຽງວ່າຢາກໄດ້ເປັນເສົາຕໍ່ ເສົາຕໍ່ຄ້າຍໆແບບຄືເຮືອນນ້ອງຫຼ້ານ້ອຍນະພີ່ນ້ອງເອີຍ. ເສົາປູນເນາະ ເສົາແລກເດ້ນະ ເສົາປູນ ແລ້ວກະຕໍ່ຂຶ້ນໄປແມ່ນເສົາໄມ້ ເຂົາຮ້ອງວ່າເສົາປູນຕໍ່ໄມ້ນະພີ່ນ້ອງເອີຍເນາະ. ໂອ້ ເອົາ ຄືເດ້ບາດນີ້ເນາະ. ໄປ ເອົາ ນອນ ເອີ ຫຼວງວັດກລາງ ນີ້ບໍ່ ຢູ່ໄປນີ້ນະ ແຖວກົກໄມ້ຕ້ອງຕັດໄດ້ທາງໜ້າເນາະ ກົກໄມ້ໄປທາງຫຼັງ ລຳໄຍຫັ້ນ ໝ່ອງໃດຊະ? ໂອ້ໂຫ ໄປຕັດ ໄປເຄື່ອງໜຶ່ງກໍຄົນເນົ່າບໍ່ໄດ້ບໍ່? ບໍ່ ອະນາຄົດທາງໜ້າຕ້ອງທາງອອກທາງເຂົ້າເລີຍໄດ໋ ເພາະວ່າເຈົ້າໄປເວົ້າຊິບໍ່ໄດ້ໄດ໋. ເຈົ້າໄປຊິຫຼາຍກົກ ເອົາ ພີ່ນ້ອງເນາະ ມາຕໍ່ກັນ ທາງທີມງານກະເຂົ້າມາແລ້ວພີ່ນ້ອງເນາະ ທັງບໍ່ຈັນ ທັງບໍ່ບຸນ ວັດປ່າ ເຂົ້າມາແລ້ວກະເພິ່ນກະພາກັນອອກໄປແລ້ວພີ່ນ້ອງເນາະ ທາງບໍ່ຊຽງນີ້ເຂົ້າມານຳຫຼັງເນາະ ແຕ່ວ່າເຂົ້າມາກະແນ່ນອນພີ່ນ້ອງເນາະ ພໍດີວ່າທາງພີ່ນ້ອງ FC ເຮົາກະລໍລຸ້ນລໍຊົມລໍເບິ່ງເນາະ ວ່າທາງອອກທາງເຂົ້ານີ້ ສຳລັບທາງທີ່ດິນແປງໃໝ່ຂອງທາງອາເຈືອງນີ້ ທາງຄອບຄົວທາງນ້ອງໆເພິ່ນນີ້ຊິເຂົ້າທາງໃດພີ່ນ້ອງເນາະ. ບໍ່ຊຽງມື້ວານນີ້ກໍຊີ້ໄປແບບພໍຄ່າວໆຊື່ພີ່ນ້ອງເນາະ ແຕ່ວ່າບໍ່ຮູ້ວ່າທາງອອກທາງໃດທາງເຂົ້ານະພີ່ນ້ອງ ເພາະວ່າບາງເທື່ອເຮົາຊິໄດ້ມີການສ້າງຫຍັງຕ່າງໆມາ ກໍທາງອອກທາງເຂົ້າເຮົາຕ້ອງເຄຍຖາມເລີຍດຽວນີ້ເນາະພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ມາພົບມາເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເອົາ ຢ່າລືມເດີພີ່ນ້ອງເດີເນາະ ເຂົ້າມາແລ້ວກະກົດຕິດຕາມ ແລ້ວກະກົດກຳລັງໃຈໃຫ້ແດ່ພີ່ນ້ອງເນາະ. ເບິ່ງນຳກັນຈົນແລ້ວຈົນທົ່ວພຸ້ນແຫຼະພີ່ນ້ອງ ຕາມຂັ້ນຕອນພີ່ນ້ອງເອີຍ. ໄປ ບາດນີ້ເນາະ ກະທັງອາເຈືອງ ທັງນ້ອງຮັງກະ ອັນ ຍົກມາມື້ເຊົ້ານີ້ບໍ່ ຕຽງນັ້ນລະ? ໂດຍ ຫາກໍຍົກກີ້ນີ້. ເຈົ້າຍົກມາກັບໃຜນະ? ກັບນ້ອງ. ອາກາດມັນເຢັນເດ້ນີ້. ໂດຍ ອາກາດເຢັນ ແລ້ວກະຄັນວ່າອັນນັ້ນກະທາງນ້ອງພະລັກມີຢູ່ບໍ່ອູ່ນະ? ມີຢູ່ອູ່. ອູ່ນອນມີຢູ່ບໍ່? ໂດຍ ຄັນນັ້ນກະເອົາອູ່ລະມາຜາງຫຼັກໄວ້ ແລ້ວກະມັດໃສ່ກໍໄຜ່ ນັ້ນກະເອົາລູກນອນຢູ່ຫັ້ນ. ໂດຍ ແລ້ວກະທາງນ້ອງຮັງກະຊິໄດ້ເຮັດວຽກຊ່ອຍກັນຫັ້ນລະ. ໂດຍ ມັນຊິໄປອຸ້ມຈັ່ງຊີ້ນັ້ນ ໂອ້ຍ ບໍ່ໄດ້ເຮັດວຽກເຮັດງານເດ້ ເອົາເມືອອູ່ລະມາຜູກໄວ້ເນາະ. ໂດຍ ມີແຕ່ວ່າອັນນີ້ແຫຼະ ເຮົາຊິມາຖາມທາງອັນເຈົ້າຂອງເພິ່ນນີ້ກ່ອນ ບາດນີ້ ທາງອອກທາງເຂົ້າຫັ້ນແຫຼະ ດາເດີ. ໂດຍ ລາວຢູ່ເຮືອນຢູ່ບໍ່? ຈັກລະ ບໍ່ເຫັນລົດລາວ ຢ້ານລາວໄປ. ອັນຖາມອັນຜູ້ເປັນແມ່ກໍໄດ້ເນາະ. ໂດຍ ແຕ່ວ່າລາວຊິເອົາໃຫ້ອອກທາງໃດນະ ເຮົາກໍຈັ່ງເອົາຜ້າມາຖາງບາດນີ້. ໂດຍ ຖາງເບິ່ງນຳກັນຄ່າວໆ ແລ້ວກໍຈັ່ງ ບັດມື້ອັນວ່າເອົາແກ່ເຄື່ອງແກ່ຂອງມານີ້ ມັນຕ້ອງມີທາງເຂົ້າໄດ໋ເນາະ. ໂດຍ ກົກໄມ້ກົກຕອກ ສິ່ງທີ່ວ່າລາວປູກລາວຝັງ ກໍໃຫ້ລາວກົ່ນເອົາອອກກ່ອນແຫຼະ ລາວຊິອອກທາງໃດຫັ້ນນະ. ໂດຍ ມີແຕ່ວ່າເຈົ້າໄປຖາມທາງແມ່ເພິ່ນໄປລະ ໄປ ເອີ້ນລາວມາໄປ ເອີ້ນລາວມາຖາມໄປລະ. ທາງພໍ່ລາວບໍ່ຢູ່ບໍ່? ໂດຍ ເດືອງ ເອົ້າ ເດືອງ ລັບເພື່ອອັນນີ້ ນີ້ແຫຼະພີ່ນ້ອງ ລັບເພື່ອອັນນີ້ບໍ່? ຢູ່ຢູ່ບໍ່? ເພື່ອອັນນີ້ ຊິເທື່ອຕັດ ໝາກລຳໄຍນີ້ແຫຼະເນາະ ງາມ ເລີຍເຈີ ຕາເຮືອງເລີຍເຈີ ນາຍ ອັນນາຍບຸນວຽກໄປຢູ່ໄຫນ ເນື້ອບຸນວຽກ ຢູ່ຢູ່ບໍ່? ລູກລາວກໍໄດ້ ໃຜກໍໄດ້ນະ ຂໍແຕ່ວ່າໃຫ້ຊີ້ທາງອອກ ແລ້ວກໍ ອັນ ເຈົ້າໄປເອົາມີດມາກໍໄດ້ ໄປ ຫຼ້າໄປ. ໂດຍ ມາຖາງ ເບິ່ງນຳກັນກ່ອນ ເພາະນີ້ມັນໝຸ່ນຕາລາງໃຕ້ເຮືອນເຂົາເຈົ້າ ພີ່ນ້ອງເອີຍ ບໍ່ຄັກປານໃດເນາະ ມາແຕ່ລະເທື່ອກະ ເຮົາຕ້ອງແປງທາງອອກທາງເຂົ້າຍ່າງແບບນັ້ນນີ້ກ່ອນ. ນີ້ເຮົາເຂົ້າມາບັດຍ່າງສອດໃຕ້ຕາລາງເຮືອນເຂົາເຈົ້າຕະຫຼອດນະ ມັນໂດດ ໂອ້ ເອົາ ທາງໃດເຂົາເຈົ້າວ່າ ມຸງນີ້ບໍ່ ມຸງກາງນີ້ບໍ່ ຫຼືວ່າມຸງນີ້ ບັດຂອງປູກຂອງຝັງລາວບັດນີ້ເນາະ. ໂດຍ ເອົາກາງນີ້ກໍໄດ້ ຮອດກົກໄມ້ຫັ້ນ. ຄັນກາງນີ້ເຮົາຕ້ອງເຄຍແຖວນີ້ເດ້ນີ້ເນາະ. ໂດຍ ຕົວນີ້ເວັດຢູ່ດອກ. ນາຍລະຕະຕາງຣະນາ ນາຍຕະຕາງຣະນາ. ມຸງໃດລະ ວ່າທາງອອກທາງເຂົ້ານະ ວ່າຊິເຮັດທາງອອກທາງເຂົ້າເລີຍ ໝ່ອງໃດ? ທາງນີ້ກໍໄດ້. ອັນຂອງປູກຂອງຝັງເຈົ້າເດ້ຊະ ບໍ່ໄດ້ກົນອອກບໍ່? ເຄື່ອງນີ້ເຈາະ ຢ້ານວ່າບາງເທື່ອມີລົດແກ່ຫຍັງ ແກ່ເຄື່ອງຂອງມາຫັ້ນນະ ຢ້ານມັນຢຽບມັນຫຍັງຫັ້ນນະ ຕົວໃດທີ່ວ່າມັນການນັ້ນເຈົ້າກໍກົນໄປ. ລອດຍາພຽດນີ້ ພໍກ່ອນ ພໍເມືອກ່ອນ ພໍຍັງໄປວຽກ. ນັ້ນແຫຼະ ເພື່ອນໄປລະ ພໍຍັງໄປວຽກກ່ອນ ລົມກະເປົາ. ເພາະມັນຕ້ອງ ຖາມມັນກໍຕ້ອງເຄຍທາງອອກທາງເຂົ້າເລີຍນະ. ແມ່ນ ເພາະຕອນນີ້ບັດເຮົາຍ່າງຂ້າມໃຕ້ຕາລາງເຮືອນ ບັດມັນຫຼາຍຜູ້ຫຼາຍຄົນມາກໍມັນຕະຫຼອດເນາະ. ໂດຍ ມີແຕ່ຢາກໃຫ້ທາງທ່ຽວຜ່ານແບບໂດຍຕົງເລີຍນະ ມັນຈັ່ງງ່າຍ. ໂດຍ ຖ້າພໍເມືອກ່ອນ. ຊັ້ນກໍມີແຕ່ວ່າ ບັດອາເຈືອງມາແລ້ວກໍຖາມລາວເດີ. ໂດຍ ຄັນວ່າລາວວ່າຊີ້ໝ່ອງນີ້ກໍເຈົ້າກໍຖາງເລີຍກໍໄດ້ບັດນີ້ເດີ. ໂດຍ ຫຼືວ່າ ແຕ່ດຽວນີ້ຍັງບໍ່ທັນຖາງກໍຢ້ານ. ອັນນີ້ບໍ່ຟ້າວກໍໄດ້ ລໍລາວມາກ່ອນກໍໄດ້ຊະເນາະ. ລາວບໍ່ຢູ່ເນາະ. ບໍ່ຢູ່ ລາວໄປວຽກກ່ອນ. ໂອ ໂອເຄ ໂອເຄ ໄປຊະເນາະ ເຮົາໄປພຸ້ນລະ ດຽວຈັ່ງວ່າກັນ. ບຸກເລີຍໂລດແຫຼະເຈົ້າບາດນີ້ ໄປກວດຄ່ອຍຍ່າງໄປພຸ້ນລະ. ແບະນະ ເດ້ ຊິເອົາກວດອອກແຖວນີ້ເນາະ. ໂດຍ ໂອ້ຍ ນອນແຫຼະທາງນັ້ນ ສະຫຼົບແຫຼະ. ໄປເອົາອູ່ເດີ ອາເຈືອງເດີ. ໂດຍ ຄືບໍ່ຊຽງເວົ້ານີ້ ນີ້ເອົາມາມັດໃສ່ນີ້ ກໍໄຜ່ນີ້ກໍໄດ້ນີ້ ຂ້າງໜຶ່ງ ແລະອີກຂ້າງໜຶ່ງກໍຝັງຫຼັກໃສ່ນີ້ ກ່ອຍເລີຍບາດນີ້ ກ່ອຍໃຫ້ລາວນອນຢູ່ນີ້. ຊຸມເຈົ້າກໍຊິໄດ້ເຮັດວຽກນຳ ແລ້ວກໍນັ່ງໄດ້ນອນຢູ່ແຫຼະ ຮົ່ມຢູ່ດອກ ມັນກໍອາກາດມັນກໍເຢັນແດ່. ເອົາ ອັນນີ້ມອບໜ້າທີ່ໃຫ້ທາງຊຸມເຈົ້າໄດ້ເຮັດອັນນີ້ລະລະເດີ. ໂດຍ ຄ່ອຍເຮັດຄ່ອຍບໍລະວັດ ແລະບາດນີ້ເຮັດກອງດຽວກໍໄດ້ ຄັນນັ້ນກະ. ໂດຍ ກອງຢູ່ນີ້ ຫຼືວ່າຈຳເປັນໄປໄດ້ກໍເອົາລົງຫ້ວຍພຸ້ນກໍໄດ້. ໂດຍ ກອງໃນນີ້ແຫຼະ ແລະຈູດໃຫ້ມັນໄໝ້. ກົກກ້ວຍນີ້ຈັ່ງໃດກໍເອົາລົງຢູ່ແລ້ວນີ້ນະ ເພາະວ່າ ໂດຍ ມັນຈັ່ງໃດຕ້ອງຈຳເປັນຕ້ອງເອົາລົງຢູ່ແລ້ວເນາະ. ໂດຍ ບໍ່ຕ້ອງເອົາໄວ້ດອກ ໄວ້ຈັ່ງໃດກໍຕ້ອງປັບອັນນີ້ຢູ່ແລ້ວ. ມັນປູກງ່າຍຢູ່ດອກກົກກ້ວຍນະ. ມີໃຜແດ່ເຂົ້າມາຫາລະ? ມີບ່າວຈັນ ແລ້ວກະບ່າວບຸນ ບ້ານບຸນ ບ່າວບຸນ ບ່າວບຸນຫຍັງກໍ ມີສອງບຸນບໍ່? ໂດຍ ບ່າວບຸນສາລະວັນ ໂດຍ ກັບບ່າວບຸນບ້ານປ່າ. ໂດຍ ເຂົາເຈົ້າອອກເມືອແລ້ວເນາະ? ໂດຍ ເມືອແລ້ວ. ໂອເຄ ເອົາ ເປັນຈັ່ງໃດ ເພິ່ນມາເຫັນທີ່ດິນທີ່ທາງ ເພິ່ນໂອເຄນຳຢູ່ບໍ່? ໂດຍ ລາວວ່າໂອເຄ. ເຮົາກໍເບິ່ງນຳກັນນະ ສອງສາມທີ່ ແປງທີສີ່ນີ້ແຫຼະເນາະ. ໂດຍ ໂຍ ໂອ້ ຄັກແລ້ວ ກໍໄຜ່ພໍແລ້ວຫຼ້າເດີ ບໍ່ຕັດກະຢ່າບັດນີ້ເດີ. ໂດຍ ໄວ້ເຮັດຮົ່ມບັດນີ້ພໍແລ້ວ ໃຫ້ມັນອອກ ເອົາໄວ້ເຮັດຮົ່ມພໍບັດນີ້. ມີແບບເພີ່ມເຕີມທາງໜ້າ ຄັນວ່ານັ້ນກໍຈັ່ງວ່າກັນອີກເທື່ອໜຶ່ງ. ເປັນຈັ່ງໃດ ຝັນດີຢູ່ບໍ່? ບໍ່ຝັນຫຍັງເລີຍ. ຮະ? ບໍ່ຝັນຫຍັງເລີຍ. ອ້າວ ໄດ້ທີ່ໃໝ່ບໍ່ຝັນເລີຍອັນນີ້ເນາະ. ໂດຍ ນອນເມືອແຕ່ການໜູນອນກໍຫຼັບອີ່ຫຼີ. ເນາະ. ໂອ້ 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 ຢູ່ແຫຼະ. ເອົາ ອັນນີ້ເບິ່ງຄວາມພະຍາຍາມຂອງທາງນ້ອງເພິ່ນໄດ໋ນີ້ພີ່ນ້ອງເນາະ ໃຫ້ນ້ອງເພິ່ນພາກັນເຮັດຈັດແຈງເອົານີ້ ມັນງາມ ຄ່ອຍກວດໄປນະ ພໍດີດອກ ແລ້ວຢູ່ດອກ ເກີນມື້ສອງມື້ດອກເນາະ. ໂດຍ. ດຽວກໍເຫັນຄວາມຄືບໜ້າດອກ ເພາະວ່າມັນ ຖ້າເຮົາວ່າຊິປັບໜ້າດິນກໍຄືວ່ານັ້ນໂພດພີ່ນ້ອງເອີຍ ກໍດິນມັນພຽງຢູ່ນະ ມີແຕ່ວ່າເຮົາ ນ້ອງເພິ່ນປັດກວດນີ້ແຫຼະ ນີ້ໄປກ່ອນ. ຕຽງນີ້ໂຈມາກັບນ້ອງເນາະ. ໂດຍ. ໂອ້ ມັນຍັງບົ້ງຍັງອັນນີ້ ຮະ ອັນຕະລາຍນີ້ເນາະ ບົ້ງມານຳໃບໄຜ່ເດ້ນີ້ ເອົາອອກໄດ້ລະ. ບໍ່ແມ່ນທາດບໍ່? ບໍ່ແມ່ນ. ຄິດອອກ. ເອົາເປແລ້ວມາມັດຜູກໄວ້ນີ້ ໃຫ້ພະລັກນອນຢູ່ນີ້ ກໍທາງນ້ອງຮາງກໍຊິໄດ້ເຮັດວຽກຊ່ອຍກັນ ມັນຈັ່ງອັນນີ້ ມັນແລ້ວເມືອກໍກູ້ເມືອ. ກິນດອກໄວ້ນີ້ເນາະ ຕຽງນ້ອຍນີ້ກໍຫຍັບເອົາ ຄັນມັນແດດເຮົາກໍໂຈມໄປພຸ້ນ ຍົກຍ້າຍເອົາ. ຄັນມັນພົ່ນແລ້ວກໍຈູດບໍ່ໄດ້ແລ້ວຕົວນີ້. ຮະ? ຄັນພົ່ນຈູດບໍ່ໄດ້ແລ້ວ ຖ້າໃຫ້ມັນແຫ້ງກ່ອນ. ແມ່ນນັ້ນແຫຼະ. ເອົາ ນອນຮຽບຮ້ອຍເນາະ ພີ່ນ້ອງເອີຍ. ເອົາ ພໍດີນັ່ງຈັກໜ້ອຍ ທາງອາເຈືອງເມືອເອົາອູ່ກັບເປ ເອົາມາຜູກໃສ່ນີ້ແຫຼະ ທາງບໍ່ຊຽງບອກທາງນ້ອງເພິ່ນ ແລ້ວກໍຜູກໃສ່ກໍໄຜ່ນີ້ ແລ້ວກໍຝັງຫຼັກນີ້ຫຼັກໜຶ່ງ ແລ້ວກໍໃຫ້ທາງພະລັກນອນ ແລ້ວກໍລູກເມຍກໍຊິໄດ້ເຮັດວຽກເຮັດງານນຳແດ່ຫັ້ນນະ ພີ່ນ້ອງເອີຍ. ເອົາມາອຸ້ມຈັ່ງຊີ້ນີ້ບໍ່ໄດ້ວຽກງານນຳໃດເນາະ. ເອົາ ກະມີແຕ່ວ່າດຽວທາງບໍ່ຊຽງຈະຖາມພໍ່ແມ່ພີ່ນ້ອງ FC ເຮົານຳກັນອີກເດີພີ່ນ້ອງເນາະ. ມີຫຍັງເຮົາກະມາພູດມາຄຸຍ ມາແຈ້ງຖາມນຳກັນເນາະ ວ່າພີ່ນ້ອງນີ້ຊິເຫັນດີນຳບໍ່. ສຳລັບທາງຕອນຕໍ່ໄປກໍຄືເລື່ອງບ້ານ ບັດນີ້ພີ່ນ້ອງເນາະ. ທາງບໍ່ຊຽງນີ້ຍັງມີງົບຢູ່ 11 ລ້ານກັບ 2,000 ບາດໃນຕອນນີ້ນີ້. ບັດນີ້ເນາະ ທາງບໍ່ຊຽງຢາກຖາມທາງພີ່ນ້ອງ FC ເຮົາວ່າ ຖ້າບໍ່ຊຽງຈະສ້າງບ້ານໃຫ້ທາງນ້ອງຮັງ ແລ້ວກໍທາງອາເຈືອງນີ້ ເຮືອນນີ້ບໍ່ຊຽງຈະແຈ້ງກ່ອນພີ່ນ້ອງເອີຍ ຈະເອົາສ່ຳປະມານກັບເຮືອນຂອງທາງບ່າວນ້ອຍ ຕິດກັບເຮືອນນ້ອງແຊ ທີ່ລາວເປັນລົມໝູສັກຫັ້ນນະພີ່ນ້ອງເອີຍ. ເອົາກວ້າງໃຫຍ່ປະມານສ່ຳນັ້ນເນາະ ແຕ່ວ່າເສົານີ້ບໍ່ຊຽງຈະບໍ່ໃຊ້ຕີນຂຽງ ບໍ່ຊຽງວ່າຢາກໄດ້ເປັນເສົາຕໍ ເສົາຕໍຄ້າຍໆແບບຄືເຮືອນນ້ອງຫຼ້ານ້ອຍນະພີ່ນ້ອງເອີຍ. ເສົາປູນເນາະ ເສົາແລກເລີຍນະ ເສົາປູນ ແລ້ວກະຕໍ່ຂຶ້ນໄປແມ່ນເສົາໄມ້ ເຂົາຮ້ອງວ່າເສົາປູນຕໍ່ໄມ້ນະພີ່ນ້ອງເອີຍເນາະ. ກະຊິເອົາໜ້າ 15 ແຕ່ວ່າເສົາປູນນີ້ຊິເອົາໜ້າ 16 ຊະເນາະ. ເສົານີ້ ເສົາພື້ນຖານນີ້ຊິເອົາເປັນເສົາປູນນະພີ່ນ້ອງເນາະ ແຕ່ວ່າເສົາຕໍ່ເທິງນີ້ຊິເອົາເປັນເສົາໄມ້. ຍົກຕົວຢ່າງກໍຄືເຮືອນນ້ອງຫຼ້ານ້ອຍທີ່ວ່າທາງເຂົາເຈົ້າເຮັດໃນຕອນນີ້ແຫຼະພີ່ນ້ອງເນາະ. ມັນກໍຊິ ຖ້າວ່າອະນາຄົດແດ່ກໍ ລາງເທື່ອນ້ອງເພິ່ນຫາໄດ້ສາມີກໍກໍ່ພື້ນກໍ່ຫຍັງເລີຍນະພີ່ນ້ອງເອີຍ. ນ້ອຍຢູ່ ແຕ່ວ່າຂ້າງລ່າງກໍເຮົາກໍ່ພື້ນອີກຂັ້ນຫ້ອງນອນກໍໄດ້ນະ. ເສົາຕົ້ນໜຶ່ງກໍຈັກບໍ່ຮູ້ວ່າເພິ່ນຊິເອົາເທົ່າໃດ ແຕ່ວ່າບໍ່ຊຽງຢາກເຮັດແບບນັ້ນໃຫ້ທາງນ້ອງເພິ່ນເນາະ ມັນກໍຊິແໜ້ນໜາຖາວອນ ແລ້ວກໍມັນຊິຢຸດແດ່ນະພີ່ນ້ອງເນາະ. ເອົາ ຈັ່ງໃດກໍຝາກທາງພີ່ນ້ອງເຮົາວ່າເຫັນດີນຳບໍ່ແບບນີ້ພີ່ນ້ອງເນາະ ສຳລັບທາງບ້ານເຮືອນຊານທີ່ເຮົາຈະເລີ່ມເນາະ ແຕ່ວ່າງົບຍັງບໍ່ທັນມີດອກ ແຕ່ວ່າບໍ່ຊຽງຊິສັ່ງເອົາຕາມງົບມາກ່ອນ ທີ່ຜູ້ໃຫຍ່ເພິ່ນຝາກມາ ເພາະວ່າເຮົາກໍມີແຕ່ເຮືອນເປົ້າໝາຍນະພີ່ນ້ອງເນາະ. ອ່ະ ບັດນີ້ກໍແຈ້ງພີ່ແຈ້ງນ້ອງນຳກັນປະມານສ່ຳນີ້ເນາະ ຖ້າວ່າພີ່ນ້ອງວ່າເຫັນດີນຳກໍ ບໍ່ຊຽງຊິໄປສັ່ງເນາະ ຈຳນວນຫົກເສົາ ເພາະວ່າເນື້ອທີ່ກໍ ຖ້າເຮົາເຮັດເກົ້າເສົານີ້ ມັນກໍເນື້ອທີ່ມັນກໍຈະແຄບ ເອົາໄວ້ໝ່ອງປູກຜັກປູກຫຍ້າ ເຮັດ ຫ້ອງຄົວ ຫ້ອງນ້ຳຫ້ອງໃນແດ່ພີ່ນ້ອງເນາະ. ເອົາສ່ຳນີ້ກໍ ຄັນວ່ານັ້ນກໍເພື່ອຕໍ່ຫ້ອງຄົວຫ້ອງຫຍັງອີກນະພີ່ນ້ອງເອີຍເນາະ. ເອົາເຮືອນຫຼັກກໍປະມານຫົກຕົ້ນຫົກເສົາກໍພໍເນາະ. ເອົາ ຈັ່ງໃດກໍຝາກພີ່ນ້ອງອອກສະແດງຄວາມຄິດເຫັນນຳເດີພີ່ນ້ອງເດີເນາະ ເບິ່ງນຳກັນເນາະ ວ່າຊິແບບໃດ. ແຕ່ບໍ່ຊຽງນີ້ຢາກເຮັດແບບນີ້ແນວທາງ ເພາະວ່າຍັງບໍ່ທັນໄດ້ເຄີຍມີເຫັນຈັກຫຼັງພີ່ນ້ອງເນາະ. ຫຼັງມີແຕ່ວ່າໃຊ້ຕີນຂຽງຕໍ່ຂຶ້ນມາ ແລ້ວກໍໄມ້ນະພີ່ນ້ອງ. ແຕ່ວ່າອີກຖານໜຶ່ງນະ ບໍ່ຊຽງຢາກໃຫ້ເປັນເສົາປູນເລີຍ ແລ້ວອີກຖານໜຶ່ງກໍແມ່ນເປັນໄມ້ຕໍ່ ໃສ່ນັອດຈັບເອົານະ ມັນກໍຊິແໜ້ນໜາພີ່ນ້ອງເນາະ ແລ້ວກໍມັນກໍຊິງາມ ຕາມທີ່ບໍ່ຊຽງເບິ່ງນີ້ເນາະ. ເອົາ ຈັ່ງໃດກໍຝາກພີ່ນ້ອງຕິດຕາມ ອອກຄວາມຄິດເຫັນນຳກັນ. ເອົາ ທາງອາເຈືອງມາແລ້ວບັດນີ້ເນາະ. ໂອ້ ໂດຍ ສະບາຍດີ. ເອົາເນາະ ອີກຮອບໜຶ່ງ. ໃສ່ອັນເປເຈົ້າໄດ້ຊະ? ໂອ້ ມັດໃສ່ແອວຫັ້ນບໍ່? ໂອ້ ເອົາ ເຮັດລຸຍໂລດຫຼາຍ. ຄັນວ່າມື້ນັ້ນແລ້ວຈັ່ງຫາແນວມາ ພົດໄມ້ມາປິດກັ້ນຢູ່ນີ້ອີກກໍໄດ້ໜຶ່ງ ໃຫ້ລູກລາວນອນພີ່ນ້ອງ. ບໍ່ມີຍຸງລະວ່າເນາະ. ດຽວກໍໄຜ່ໂຕນີ້ກໍຈັ່ງດຶງອອກໄປພຸ້ນກໍໄດ້ ອາເຈືອງເອີຍ. ດຶງອອກໄປພຸ້ນ ກວາດລົງໄປພຸ້ນ ນີ້ກໍ ຫຼືວ່າໂຈມລົງໄປພຸ້ນ. ເອົາ ອັນນີ້ຂຶ້ນຄວາມພະຍາຍາມຂອງຊຸມເຈົ້າເດ້ບາດນີ້ເດີ ກັບເກັບຄວາມທຳຄວາມສະອາດ ເບິ່ງທີ່ທາງອັນໃດມັນດີມັນງາມ ຈັດແຈງເອົາເນາະ. ເລີ່ມມື້ຊິມາປັກຖານຢູ່ນີ້ໄດ້ບາດນີ້. ຖືວ່າເລີ່ມມື້ແລກໄດ້ມື້ນີ້ເນາະ. ມື້ວານນີ້ເຮົາຊື້ແລ້ວກໍ ໂອ້ ພີ່ນ້ອງເອີຍເນາະ ດຸເດືອດຫຼາຍເຕີບຢູ່ ເທື່ອຊິດິນມື້ວານນີ້ກະ. ໂອເຄ ໂທ້ ເອົາ ພໍດີທາງນ້ອງສອນກະມານຳມື້ນີ້ພີ່ນ້ອງເນາະ. ສະບາຍດີ ໂອ້ຍ ສະບາຍດີ. ກົມທີ່ດິນເດ້ນີ້. ໂດຍ. ກົມທີ່ດິນມື້ວານນີ້ພີ່ນ້ອງເອີຍເນາະ. ໃຫ້ນ້ອງເພິ່ນຊ່ອຍ ເພິ່ນກໍບໍ່ແລ້ວຊ່ຳໃດນີ້. ເນາະ ທາງນ້ອງສອນກໍວ່າຊິມາທຳຄວາມສະອາດກົກກ້ວຍເນາະ. ໂດຍ. ແປງກົກກ້ວຍຕອນໃຫ້ມັນງາມມັນຫຍັງແລ້ວກັບພີ່ນ້ອງເອີຍ. ດຽວເບິ່ງນຳກັນເນາະ. ດຽວໃຫ້ນ້ອງເພິ່ນນັ່ງຖ້ານີ້ກ່ອນ ເຮົາມາເບິ່ງທາງນີ້ກ່ອນ. ປ້າ ຫຼັກນີ້ເອົາມາແຕ່ພຸ້ນບໍ່ນີ້ກະ? ໂດຍ. ປ້າໂທ້ ດີ ໄດ້ແລ້ວຮະ. ນີ້ເຮົາກໍມັດໃສ່ຕົວໃດຕົວໜຶ່ງກໍໄດ້ເນາະ. ໄດ້ແລ້ວບໍ່? ມັນລົມເຢັນເດ້ຢູ່ນີ້ນີ້. ພາກັນເຮັດວຽກຈັກເລັກຈັກນ້ອຍ ແລ້ວກໍຈັ່ງພາກັນເມືອກິນເຂົ້າເນາະ. ດີແຕ່ວ່າມັນບໍ່ໄກປານໃດເນາະ. ຄັນຄືວ່າຄືຢູ່ເທິງພຸ້ນນັ້ນພໍແຮງຢູ່ ວ່າຊິຍ່າງໄກເຕີບຢູ່. ມັນເປັນຄົນລະໝູ່ບ້ານ. ປັດຄວາມສະອາດໃຫ້ກິນເຂົ້າກິນນ້ຳກິນຢູ່ນີ້ໄດ້ເດ້ນ້ອງສອນເນາະ ບັດນີ້ເນາະ. ໂດຍ. ເອົາ ໄດ້ແລ້ວຫາບາດນີ້ ໃສ່ເປເຮົາ. ລູກຫະ ຜູ້ຊຽງນີ້ຢາກໃຫ້ທາງອັນຄອບຄົວນີ້ແຫຼະມາຢ້ຽມຢາມແດ່ຈັກໜ້ອຍເນາະ ຄັນວ່າລາວວ່າງ ບັດທາງອັນຄອບຄົວທາງອັນອາເຈືອງບັດລາວບັດບໍ່ວ່າງເນາະ. ອັນທາງພໍ່ເຈົ້າລາວໄປຮູດເຂົ້າຊັ້ນບໍ່ລະ? ໂດຍ. ທາງນ້ອງຮັງນະພີ່ນ້ອງ ເປັນພໍ່ເປັນແມ່ມາຢ້ຽມຢາມນີ້. ພີ່ໄປຫຍັງລະ? ແຕ່ໂຕນີ້ບໍ່ໄດ້ບໍ່? ຕົວນັ້ນຢ້ານມັນມື່ນຫັ້ນເນາະ. ເອົາມັດໃສ່ລອງເບິ່ງ ຕົວໃດກໍລອງເບິ່ງ. ໂອ້ ເອົາ ຄືເດ້ບາດນີ້ເນາະ. ນອນບາດນີ້ ຈ້ອຍໆ. ຫັ້ນໄດ້ແລ້ວຫັ້ນກະ ລົງໂລດລະບາດນີ້ ໃຫ້ລູກນອນນີ້. ແປະ ນອນໄດ້ແລ້ວຮະ ນອນແລ້ວກໍເອົານີ້ໃສ່ ເອົາ ລວງວັດ ກາງ ໂອ້ຍ ເບິດເທົ່ານີ້ ເອົານົມໃສ່ປາກຫັ້ນ. ເດ້. ໄດ້ ລາວນອນ ເດ້ບໍ? ຖາມຊື່ ແມ່ນຫຍັງເກາະ? ແມ່ນຫຍັງເອື້ອຍ? ແມ່ນ້ອງໂຈມບໍ່? ແມ່ນຫຍັງຫັ້ນນະ? ແມ່ນຫຍັງນ້ອງຊອຍ? ກໍອັນແມງບົງ ບົງໄມ້ ໄມ້ໄຜ່ແບບນີ້ ບົງໄມ້ໄຜ່ນີ້ ຢູ່ໃນໄມ້. ເຮົາກິນບໍ່ເປັນເອື້ອຍ ຍອມເລີຍ. ແຊບ. ວ້າຍ ນຶກວ່າອັນຮັງຕໍ່ ບໍ່ແມ່ນເນາະ ດ້ວງ. ແຊບແຫຼະຕົວນີ້. ກິນບໍ່ເປັນ ແຊບກໍຂ້ອຍບໍ່ກ້າກິນ. ຄືກິນ ຄືກັບໄຂ່ຫຍັງນະ ຄືກັບໄຂ່ຕໍ່ນະ. ເອົາຂາຍຄົນອື່ນຊະເອື້ອຍ ເຮົາຍອມ ເຮົາບໍ່ເຄີຍກິນ. ໂອ້ຍເນາະ ບໍ່ເຄີຍກິນໄດ໋. ເອົາມາເບິ່ງທາງນີ້ບາດນີ້ເນາະ ປາດໂທ້ ຄັກອີ່ຫຼີບາດນີ້. ຄັກແລ້ວ ອັນນີ້ເຄຍຕົວນີ້ລົງໄປພຸ້ນເລີຍກໍໄດ້ຫຼາຍ ນູນລົງໄປພຸ້ນ ເຈົ້າກໍຊິໄດ້ຍ່າງຂຶ້ນມາ. ຢາກເບິ່ງ ມັນຈະສວຍ. ເອົາ ເຮັດແຖວໃກ້ນີ້ແຫຼະ ທາງນ້ອງຮັງກໍກວຍລູກນຳເນາະ. ລູກມັນກວຍນອນນີ້ງ່າຍຢູ່ດອກນີ້ ຄັກຢູ່ແລ້ວນີ້. ເອົາ ນູນນີ້ກໍໄດ້ມັ້ງລະ ຫົ່ມ ດູດ ດຶງລົງເລີຍກໍໄດ້ ໃຫ້ບໍ່ຕັດກໍໄດ້ ກວດລົງໄປໂລດແຫຼະເຈື່ອ. ບໍ່ມີຂາດເນາະ ໂອ້ຍ. ນອນກິນນົມຢູ່ຫັ້ນແຫຼະເຈົ້າເດີ ໃຫ້ພໍ່ແມ່ເຮັດວຽກແດ່ ຢ່າແອ່ວຫຼາຍເດີ. ຖ້າຢູ່ຈັບນົມກໍກິນໄດ້ເດ້. ໃຫ້ນ້ອງຊອນນີ້ຍັງມາເອົາເນາະ ບໍ່ລະ. ຝຶກໄວ້ ຝຶກໄວ້. ເອົາ ຊ່ອຍກັນເນາະ. ອັນໄມ້ໄຜ່ທີ່ເຮົາຕັດມື້ວານນີ້ ອັນນີ້ເນາະ. ເອົາ ຊ່ອຍກັນ. ອັນນີ້ກວດລົງ ບັດກຳມັນແຫ້ງມັນຫຍັງ ເພິ່ນລະຈັ່ງຈູດເນາະ. ຫຼືວ່າຄັນບໍ່ຈູດກໍບໍ່ເປັນຫຍັງດອກ ໃຫ້ມັນເປື່ອຍໄປເລີຍ. ນີ້ມີໃຜມາ ມາຢູ່ດອກ ມີແຕ່ເຮົາທຳຄວາມສະອາດເນາະ. ໄດ້ອັນຈູດທູບຈູດຫຍັງບອກເພິ່ນນະບໍ່ລະ? ໂດຍ ບອກແລ້ວເນາະ. ອໍ ໂອເຄ ດີແລ້ວ ໃຫ້ບອກເຈົ້າທີ່ເຈົ້າທາງເຈົ້າຖານ ໃຫ້ເພິ່ນມາເບິ່ງມາແຍງ ແລ້ວຊຸມເຮົາມາຢູ່ນີ້ເດ້. ຢ້ານເພິ່ນຖາມເພິ່ນຫຍັງ ຊິນັ້ນເດ້ເນາະ ເນາະ. ເອີຍ ດີນີ້ ອັນນີ້ພໍ່ລາວມາເລີຍ ເຈືອງ ຖາມລາວເລີຍກໍໄດ້ ທາງອອກທາງເຂົ້າ ມາຖາມລາວເລີຍກໍໄດ້. ດຽວໃຫ້ທາງນ້ອງຮາງໄດ້ຄ່ອຍໄປ. ໄປ ຍ່າງໄປເອົາຜ້າໄປພັນບ່ອນເຂົ້າໆກ່ອນກໍໄດ້. ໄປ ຖືມີດໄປ. ໃຊ້ໝ່ອງໃດ? ເທື່ອລົດອອກລົດເຂົ້ານະ ຊຸມເຮົາ ຕັ້ງເທື່ອຊຸມເຮົາເອົາລົດເອົາຫຍັງມານີ້ ເຂົ້າມາໃນພີ້ເລີຍນະ ບາງເທື່ອບາງທີແກ່ເຄື່ອງຂອງມາຫັ້ນນະ. ນີ້ບໍ່? ຢູ່ປານນີ້ນະ ແຖວກົກໄມ້ຕ້ອງຕັດໄດ້ທາງໜ້າເນາະ. ກົກໄມ້ໄປທາງຫຼັງ ລຳໄຍຫັ້ນ. ໝ່ອງໃດຊະ? ໂອ້ໂຫ ໄປຕັດ ໄປເຄື່ອງໜຶ່ງກໍຝົນເນົ່າບໍ່ໄດ້ບໍ່? ບໍ່ ອະນາຄົດທາງໜ້າຕ້ອງທາງອອກທາງເຂົ້າເລີຍໄດ໋ ພໍ່ເອີຍ ເຈົ້າໄປເວົ້າຊີ້ບໍ່ໄດ້ໄດ໋. ເຈົ້າໄປຊິຫຼາຍກົກໄມ້ມັນບໍ່ໄດ້ເດ້ ມັນຍາກຄົນຂ້າງໃນພີ້ເດ້ ເຮົາເວົ້າກ່ອນໜ້າໄດ້ເດ້ນີ້ນະ. ເອີ ກໍວ່າໄດ້ ແຕ່ວ່າຕັດ ກໍວ່າຕັດເອົາ. ບໍ່ ກໍຕອນເອົາກໍໄດ້ຫັ້ນນະ ແຕ່ວ່າ ຕັດເບິດບັກນີ້ກໍບໍ່ໄດ້ຄືກັນ. ໃຫ້ມັນ ເອົາງ່າຍໆຊະ ຂໍໃຫ້ລົດລົ້ມຫັ້ນນະ. ແຕ່ວ່າຂໍໃຫ້ເຈົ້ານະຊີ້ແຈງບອກທາງນ້ອງເພິ່ນ ແລ້ວໃຫ້ເພິ່ນຖາງເອງເທື່ອໜຶ່ງຫັ້ນນະ. ນີ້ທາງໃດຄື 11 ກົກໄມ້ນີ້ບໍ່? ເຈົ້າຫັ້ນລະ ເຈົ້າກໍເບິ່ງ ບອກລູກຫຼານວ່າມັນເຂົ້າທາງໃດໄດ້ຫັ້ນນະ ເອົາລົດອອກລົດເຂົ້າຫັ້ນນະ. ລົດຫຍັງວະ? ມັນກໍລົດໃຫຍ່ນີ້ແຫຼະ. ລົດໃຫຍ່ກັບລົດດີເບໂລບໍ່? ແມ່ນເພາະ ເຜື່ອລົດໄວ້ເລີຍກໍໄດ້. ລົດດີເບໂລຄືວ່າຊິໄດ້ແລ້ວ. ເທົ່ານັ້ນກໍໃຫ້ນ້ອງເພິ່ນວ່າງ ໃຫ້ເພິ່ນຖາງຖ້ານະ. ທາງນີ້ແຫຼະ. ອອກໄປນີ້ບໍ່? ອັນວ່າຂອງປູກຂອງຝັງເຈົ້າເດັກນ້ອຍ ເຈົ້າກໍກົນອອກກໍໄດ້. ບໍ່ ມັນຕ້ອງມີທາງທ່ຽວແດ່ໄດ໋ ເອົາລົດເທື່ອແກ່ເຄື່ອງຂອງມາ. ອັນກົກໃຫຍ່ຊະອັນນັ້ນນະ ໂຕນີ້ ລຳໄຍຄືກັນ. ລຳໄຍ ລຳໄຍບໍ່ນະ? ໃບໃຫຍ່ງາມແທ້ເນາະ. ເພື່ອຈະຫຼັກໆກອງຮະ. ຕົວເຕະປະ. ດາວແມ່ນນອນເບິດລະ ເບິດລະປະ ໝົດລະນະຮະ. ແລ້ວກໍໃຫ້ທາງເຈົ້ານະຊີ້ແຈງບອກທາງນ້ອງເພິ່ນເດີພໍ່ເດີ ທາງອອກທາງເຂົ້າມັນເພື່ອຄວາມສະດວກສະບາຍຫັ້ນນະເນາະ. ອັນນີ້ມັນຂຶ້ນຢູ່ກັບນຳເຈົ້ານຳອີກໄດ໋ ວ່າເຮົາຕ້ອງຖາມເດ້ ຖ້າເຈົ້າວ່າບໍ່ຢາກຕັດກົກໄມ້ກົກຕອກ ບັດປິດທາງ ມັນບໍ່ມີທາງເຂົ້າ ມັນກໍເປັນໄປບໍ່ໄດ້ແລ້ວອະ. ນີ້ໆ ທາງນີ້ແຫຼະ ນີ້ທາງນີ້ແຫຼະ. ຊິໄດ້ ລົດດີໂລໄດ້. ລົດຍາວລົດໃຫຍ່ກໍຍັງບໍ່ລົ້ມນະ ດີໂລໄດ້ຢູ່ ແມ່ນແຕ່ປາປອງນະ. ປອງນະ ແຖວນີ້ແຫຼະເນາະ. ແລ້ວກໍເອົາເບືອຍໃນກັບເບືອຍເກັດໃນກັບເລົານະ ຂະໜາດແບບນີ້. ແຖວນີ້ແຫຼະເນາະ. ລຳໄຍກໍຕັດດີມົວແບງເດ້. ບໍ່ ຄັນວ່າບັດຊິມາເຮັດເທື່ອໜຶ່ງ ເຈົ້າຈັ່ງຖາມລາວອີກເທື່ອໜຶ່ງກໍໄດ້ ຄັນເອົາເປັນຂອງປູກຂອງຝັງຫັ້ນນະ. ແມ່ນ ເວລາເຮົາຕັດເຮົາຫຍັງອີກ ຖາມກັນອີກເທື່ອໜຶ່ງ ເຫັນວ່າເປັດ ເຮົາກໍເຂົ້າໃຈຢູ່ວ່າກົກໝາກລຳໄຍມັນເປັນໝາກເປັນຫຍັງເພື່ອຊິໄດ້ກິນເນາະ. ແມ່ນ ແຕ່ວ່າມັນກໍໄດ້ຢ່າງເສຍຢ່າງ. ນີ້ພີ່ນ້ອງ. ໄປ ຫັ້ນແຫຼະເນາະ ຕາມນັ້ນແຫຼະ ດຽວຈັ່ງມາຊີ້ແຈງບອກແລ້ວກໍຈັ່ງ ບັດວ່າງເຮົາຈັ່ງມາເຮັດໂຕນີ້ນຳເນາະ ທາງອອກທາງເຂົ້າ. ຂອງປູກຂອງຝັງກະ ໂຕໃດມັນນ້ອຍເຈົ້າກໍກົນເອົາໄປລົງໝ່ອງໃໝ່ພໍເດີ. ກນີ້ ຊິໄດ້ແລ້ວດິນໂລໄປນີ້. ມາແຕ່ໃສນະ ຄືແຕ່ງຕົວຫຼໍ່ແທ້? ມາແຕ່ຫຼິ້ນ. ໂອ້ ໄປ ເອົາແຫຼະເນາະ ສະ ດຽວຈັ່ງຈັດແຈງທາງອອກທາງເຂົ້າຫັ້ນແຫຼະ. ບາງເທື່ອຊຸມໄມ້ແກ່ເຄື່ອງແກ່ຂອງ ບາງເທື່ອເອົາລົດເຮົາເຂົ້າມາຈັ່ງຊີ້ເດ້ ເຮົາບໍ່ຢາກໃຫ້ຈົມໄກປານໃດຫັ້ນນະ. ເອົາ ຕາມນັ້ນແຫຼະເນາະ ບ່າວເນາະ. ຄຸຍກັນໂອເຄໄດ້ເນາະ. ໂອເຄ ເອົາ ດຽວຈັ່ງໃຫ້ອາເຈືອງມາອັນນີ້. ໄປ ເຈົ້າທາງຊຸມນີ້ລະ ຄ່ອຍເຮັດໂຕນີ້ລະ ຖ້າທາງກະໂຕນັ້ນກະຄ່ອຍເຮັດໄປນຳເດີຫຼ້າເດີ. ເຮັດຕາມທີ່ທາງລາວບອກຫັ້ນແຫຼະ ກະເຂົ້າໃຈຢູ່ ເພາະວ່າຂອງປູກຂອງຝັງ ແຕ່ວ່າມັນກະຄື ຂົນອອກໂຕນີ້ກ່ອນ ແລ້ວກະພັກນີ້ຊິທາງ ເອົາຈັກທາງ. ແມ່ນ ເອົາໂຕທີ່ມັນຍາກນີ້ກວດລົງຮ່ອງພຸ້ນໂລດຫຼ້າເດີ. ກອງອັນນີ້ນັ້ນ ປະໃນນີ້ກໍໄດ້ ເວລາມັນແຫ້ງແລ້ວມັນຈູດກໍໄດ້. ມັນຊິຈູດໄດ້ຢູ່ບໍ່? ໂດຍ ແຕ່ຫຍ້າໂຕນີ້ຫັ້ນ ເອົາຈັກຕັດກໍໄດ້. ເຮົາກວດໂຕທີ່ມັນຍາກໆ ແລ້ວຈັ່ງເອົາຈັກມາຕັດອີກເທື່ອໜຶ່ງເນາະ. ໂດຍ. ເອົາຕາມທີ່ເຈົ້າຄິດກໍໄດ້ເນາະ. ອ່ະ ໂອເຄ ໄປຊະ ຕາມນັ້ນແຫຼະເນາະ. ໂດຍ. ຄ່ອຍເຮັດຄ່ອຍສ້າງ ຄ່ອຍເບິ່ງກັນເດີຫຼ້າເດີ. ໂດຍ. ຢ່າຜິດຢ່າຮ້າຍຢ່າຖຽງກັນໄດ໋. ມັນວ່າເຮັດວຽກເມື່ອຍມາແຕ່ໃສ່ກັນບໍ່ໄດ້ເດ້. ອີ່ວ່ານອນແລ້ວບໍ່ຕື່ນແລ້ວບັດນີ້ເນາະ. ໂດຍ. ໂອ້ຍ ມັນມີນົມມັນບໍ່ໄຫ້. ເອົາ ເອົາແຫຼະເນາະ ສາພີ່ນ້ອງເອີຍ ດຽວຈັ່ງເຂົ້າມາຕິດຕາມເບິ່ງນຳກັນ ເພາະວ່າເຮົາກໍໄດ້ພູດໄດ້ຄຸຍທາງອອກທາງເຂົ້ານະ ທາງພໍ່ເພິ່ນກໍຊີ້ແຈງບອກຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ແຕ່ວ່າຂອງປູກຂອງຝັງກໍຄືບໍ່ແຊງເວົ້າແຫຼະ ມັນກໍໄດ້ຢ່າງເສຍຢ່າງ ຖ້າເຮົາບໍ່ຕັດຖິ້ມມັນກໍທ່ຽວບໍ່ໄດ້. ອັນນີ້ເຮົາຕ້ອງເວົ້າໂດຍຕົງເລີຍເດ້ພີ່ນ້ອງເອີຍເນາະ. ລອບຄອບບໍ່ໄດ້ຕົວນີ້ນີ້ພີ່ນ້ອງເນາະ. ເພື່ອທາງອອກທາງເຂົ້າມັນສະດວກສະບາຍ ເພື່ອແກ່ເຄື່ອງແກ່ຂອງເຂົ້າມາຊີ້ນະພີ່ນ້ອງ. ຖ້າໄປຈອດລົດຢູ່ພຸ້ນ ດຽວໂຈມເຂົ້າມາຊີ້ ມັນອະນາຄົດເທື່ອຕໍ່ໜ້າມັນກໍຊິໂຈມຕະຫຼອດຊີ້ ມັນກໍບໍ່ໄດ້ແລ້ວພີ່ນ້ອງເອີຍເນາະ. ຕ້ອງແບ່ງທາງອອກທາງເຂົ້າຢ່າງໜ້ອຍກໍ 3 ແມັດເນາະ ເພາະວ່າເຮົາກໍຄຸຍນຳກັນກ່ອນໜ້າເລີຍ. ອ່ະ ດີແຕ່ວ່າທາງພໍ່ເພິ່ນກໍເປັນຄົນເຂົ້າໃຈງ່າຍ ພູດງ່າຍ. ໄປຊະເຈືອງເດີ ມີແຕ່ວ່າພາກັນຄ່ອຍເຮັດໄປ ແລ້ວກໍຫິວເຂົ້າຫິວນ້ຳຈັ່ງພາກັນເມືອກິນ ແລ້ວກໍຈັ່ງມາລຸຍຕໍ່ອີກເນາະ. ໂດຍ. ດຽວບໍ່ຊຽງໄປຫາທາງນ້ອງສອນກ່ອນບັດນີ້ເດີ. ໂດຍ. ໂດຍ ເອົາ ສະບາຍດີເນາະ. ສະບາຍດີເດີ. ໂດຍ ນີ້ເດ້ M100 ເດີ ຂວດໜຶ່ງນີ້ ກິນແລ້ວ. ໂດຍ. ໄປ ໃສ ລາວໄປໃສລະນ້ອງສອນ? ເອົາ ດຽວຈັ່ງວ່າກັນເນາະພີ່ນ້ອງເນາະ. ມີຫຍັງເພີ່ມເຕີມຈັ່ງໃດກະຝາກໄວ້ພີ່ນ້ອງຕິດຕາມ ແລ້ວກະຄອມເມັນນຳກັນເດີພີ່ນ້ອງເດີເນາະ. ທີ່ບໍ່ຊຽງໄດ້ແຈ້ງພີ່ແຈ້ງນ້ອງໄປກະສຳລັບທາງບ້ານເນາະ. ພີ່ນ້ອງເຫັນດີນຳບໍ່ ຫຼືວ່າບໍ່ເຫັນດີຈັ່ງໃດກະ ຄລິບນີ້ຝາກໃຫ້ເດີພີ່ນ້ອງເດີເນາະ. ຖ້າວ່າບໍ່ເຫັນດີນຳກະຊິໄດ້ເອົາແບບຮູບແບບເກົ່າແບບເດີມ. ຖ້າວ່າເຫັນດີນຳຮູບແບບໃໝ່ກະຈະໄດ້ເຮັດແບບໃໝ່ໃຫ້ພີ່ນ້ອງຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ເອົາ ບາຍບາຍເດີພີ່ນ້ອງເດີ ພົບເຈີກັນໃນຄລິບໜ້າ. ສະບາຍດີ.